ອັນນີ້ຮູ້ກ່ອນວ່າຕຳລາຮອບວຽນເນາະ ບໍ່ ແມ່ນ Fx ບໍ່ ມັນເທົ່າ Fx ຄືເກົ່າເນາະ ຕົວນີ້ເນາະ. ເຮົາຈະໄດ້ວ່າ T ນີ້ແມ່ນຮອບວຽນ. ຍິນດີຕ້ອນຮັບເນາະ ເຂົ້າສູ່ອາຈານ TC. ມື້ນີ້ກໍຢູ່ກັບຫົວບົດສອບເສັງເນາະ ຈົບຊັ້ນ ມ.7 ສົກຮຽນ 2024-2025 ຄືເກົ່າເນາະ ແມ່ນບໍ່? ໂອເຄເນາະ ສຳລັບໃຜທີ່ເຂົ້າມາເບິ່ງຍ້ອນຫຼັງເນາະ ຄອມເມັນທັກທາຍໄດ້ເນາະ. ມາເບິ່ງຂໍ້ທີ 25 ເນາະ ໃຫ້ Z ນີ້ເທົ່າກັບລົບ 3 ບວກ 3i ເນາະ ສ່ວນ i ບວກໃຫ້ກັບ 9 ບວກໃຫ້ກັບ 3i ສ່ວນ i ບວກໃຫ້ກັບ 2 ບວກ 2i ສ່ວນ i ຄ່າຂອງ Z ເນາະ ກຳລັງ 8 ນີ້ເທົ່າກັບຂໍ້ໃດ? ສຳລັບຕົວນີ້ເຫັນບໍ່ ຂໍ້ສັງເກດຄືມັນຈະມີ i ຕົວນີ້ສ່ວນຢູ່ຄູ່ອັນ ແມ່ນບໍ່? ໜຶ່ງຄືມີ i ມີ i ມີ i ສ່ວນຢູ່ຄູ່ອັນ ສະແດງວ່າເວລານີ້ຫະ ພູດແຕ່ລະອັນນີ້ມັນຄືກັນແມ່ນບໍ່? ອີງຕາມເລກສ່ວນຫັ້ນແຫຼະ ພູດຄືກັນ ເຮົາກະຮ່ວມພູດເນາະ ແລ້ວຈຶ່ງໄປຫາ Z ກຳລັງ 8 ອີກຮອບໜຶ່ງ. ດັ່ງນັ້ນເຮົາກໍເລີຍໄດ້ວ່າ Z ນີ້ເທົ່າກັບລົບ 3 ບວກໃຫ້ກັບ 3i ເນາະ ບວກໃຫ້ກັບ 9 ບວກ 3i ບວກໃຫ້ກັບ 2 ບວກໃຫ້ກັບ 2i ເນາະ ຕົວນີ້ ສ່ວນເນາະ ສ່ວນທັງໝົດນີ້ດ້ວຍ i ທີ່ເຫຼືອຄິດໄລ່ບວກລົບກັນເນາະ. ຕົວນີ້ລົບ 3 ບວກ 9 ເນາະ ກໍຢູ່ 6 6 ມາບວກອີກ 2 ເນາະ ກໍກາຍເປັນ 8. ຕົວນີ້ຂໍ້ສັງເກດກໍຄືຈຳນວນແມ່ນບໍ່? ຈຳນວນມີນຳກັນ ໃຫ້ເຮົາມາບວກກັນເນາະ ບວກລົບກັນປົກກະຕິ. ທີ່ເຫຼືອຕົວມີ i ເນາະ ນີ້ 3i ບວກ 3i ແລ້ວກໍບວກ 2i ເນາະ ແມ່ນບໍ່? ກໍຈະກາຍເປັນ 8i ຄືກັນ ແລ້ວກໍສ່ວນດ້ວຍ i. ຂໍ້ສັງເກດກໍຄືວ່າ ເຫັນບໍ່ ຕົວນີ້ເນາະ ມັນມີ i ມັນມີ i ຢູ່ເນາະ ແມ່ນບໍ່? ດັ່ງນັ້ນ ເຮົາຕ້ອງເຮັດໃຫ້ຕົວນີ້ບໍ່ມີ i ຄືເຮົາຮູ້ກັນແຫຼະເນາະ ແມ່ນບໍ່ ວ່າໃນຮູບຮ່າງຂອງຈຳນວນສົນແມ່ນບໍ່ i ຍົກກຳລັງ 2 ເນາະ ເທົ່າກັບເທົ່າໃດ? ໃຜຮູ້ເນາະ ຄອມເມັນເຂົ້າມາໄດ້ເດີ. ສະບາຍດີເນາະ ສຳລັບສອງຄົນທຳອິດ. i ກຳລັງ 2 ຕົວນີ້ເນາະ ແມ່ນບໍ່ ເທົ່າກັບລົບ 1 ແມ່ນບໍ່? ດັ່ງນັ້ນເຮົາຈະເອົາຕົວນີ້ແຫຼະມາຊ່ອຍເນາະ ເຮັດໃຫ້ຕົວນີ້ໝົດເນາະ ຫຼືວ່າບໍ່ມີ i ເຮົາກໍຄູນ i ຄູນລຸ່ມຄູນເທິງໃສ່ ເຊິ່ງ i ຄູນຕົວນີ້ແມ່ນບໍ່ ກາຍເປັນ i ກຳລັງ 2 ເຊິ່ງວ່າເຮົາຮູ້ i ກຳລັງ 2 ເທົ່າກັບລົບ 1 ອັນນັ້ນເຮົາຂຽນເປັນລົບ 1 ໄປເລີຍ. ເຊັ່ນດຽວກັນເນາະ ຕົວນີ້ເນາະ ແມ່ນບໍ່ ເຮົາຄູນ i ນີ້ແຈກໃສ່ແຕ່ລະອັນເນາະ ແມ່ນບໍ່ ມັນກໍກາຍເປັນ 8i ເນາະ ບວກໃຫ້ກັບ 8i ກຳລັງ 2 ເຊິ່ງວ່າ i ກຳລັງ 2 ຕົວນີ້ມັນເທົ່າລົບ 1 ມັນກໍເລີຍກາຍເປັນ 8i ເນາະ ລົບໃຫ້ກັບ 8 ເລີຍ ສ່ວນໃຫ້ກັບລົບ 1 ເຊິ່ງວ່າເຮົາມີລົບ 1 ຢູ່ທາງລຸ່ມ ດັ່ງນັ້ນເຮົາກໍເລີຍໄດ້ Z ເທົ່າກັບ ເອົາລົບນີ້ຂຶ້ນໄປຄູນເນາະ ແມ່ນບໍ່ ມັນກໍເລີຍກາຍເປັນ 8 ລົບໃຫ້ກັບ 8i. ອັນນີ້ເຮົາຈະປິ່ນເຄື່ອງໝາຍເລີຍແມ່ນບໍ່ ອັນນີ້ກາຍເປັນລົບ 8i ອັນນີ້ກໍກາຍເປັນບວກເນາະ ແມ່ນບໍ່ ກໍເລີຍຂຽນສັບບ່ອນກັນໄດ້. ໂອເຄ ເມື່ອໄດ້ຢູ່ໃນຮູບຮ່າງແບບນີ້ເນາະ ແມ່ນບໍ່ ສັງເກດເຫັນວ່າເນາະ ເພື່ອໃນການຄິດໄລ່ງ່າຍເນາະ ແມ່ນບໍ່ ເຮົາຈະໄປຊອກຫາ Z ເນາະ ແມ່ນບໍ່ ທັງໝົດຍົກກຳລັງ 8 ຕົວນີ້. ດັ່ງນັ້ນເຮົາໄລ່ 8 ລົບໃຫ້ກັບ 8i ຕົວນີ້ ທັງໝົດຍົກກຳລັງ 8 ເນາະ. ເພື່ອການຄິດໄລ່ງ່າຍ 8 ຕົວນີ້ເຮົາຈະແຍກອອກມາ ແຍກອອກມາເປັນແບບນີ້. ດັ່ງນັ້ນ 8 ເຫັນບໍ່ ຕົວນີ້ມັນຄູນຢູ່ ກໍຄືເຮົາໃສ່ວົງເລັບ 8 ແບບນີ້ເນາະ. 8 ຕົວນີ້ເນາະ ແມ່ນບໍ່ ເຮົາສາມາດແຈກໄປໃສ່ແຕ່ລະອັນໄດ້ ກໍເລີຍເປັນແບບນີ້. ສັງເກດວ່າເຮົາດຶງ 8 ຕົວນີ້ອອກມາເດີ 8 ກັບ 8 ຕົວນີ້ດຶງອອກມາກາຍເປັນຕົວນີ້ເນາະ. ດັ່ງນັ້ນ 8 ດຶງອອກມາຈາກ 8 ກໍເຫຼືອ 1 ເນາະ ຕົວນີ້ກໍເລີຍເຫຼືອ i ຕົວດຽວ. ສັງເກດເຫັນວ່າຕົວນີ້ລອງໄປແຈກກັບຜົນຢູ່ນອກລອງເບິ່ງເດີ ວ່າມັນເທົ່າເທົ່າໃດເນາະ. ຂໍ້ສັງເກດຄືວ່າ 1 ລົບ i ນີ້ ທັງໝົດຍົກກຳລັງ 2 ນີ້ ຂໍໄລ່ພຽງແຕ່ກຳລັງ 2 ກ່ອນ ອັນນີ້ຖ້າໃຜຮູ້ເນາະ ມັນຈະເທົ່າກັບ a ກຳລັງ 2 ເນາະ a ແມ່ນ 1 ເນາະ ແມ່ນບໍ່ ເຮົາກໍເລີຍຂຽນເປັນ 1 ກຳລັງ 2 ລົບໃຫ້ກັບ 2 ຄູນ 1 ເນາະ ຄູນ i ບວກໃຫ້ກັບ i ກຳລັງ 2 ເຊິ່ງຄືເຮົາຮູ້ກັນຫັ້ນແຫຼະ i ກຳລັງ 2 ເທົ່າກັບລົບ 1 ເຫັນບໍ່ ອັນນີ້ລົບ 1 ກັບບວກ 1 ມັນກໍເລີຍຕັດກັນ ມັນກໍເລີຍເຫຼືອລົບ 2i ຊື່ໆ. ດັ່ງນັ້ນເຮົາຮູ້ແລ້ວວ່າ 1 ລົບ i ທັງໝົດກຳລັງ 2 ນີ້ເທົ່າກັບລົບ 2i ແມ່ນບໍ່ ຖ້າມັນຍົກກຳລັງ 2 ແຕ່ວ່າຕົວນີ້ມັນຍົກກຳລັງ 8 ດັ່ງນັ້ນເຮົາຂຽນເປັນແບບນີ້ໄດ້ບໍ່? ຂຽນເປັນ 1 ລົບ i ເນາະ ທັງໝົດຍົກກຳລັງ 2 ແລ້ວກະທັງໝົດຍົກກຳລັງ 4 ອີກຮອບໜຶ່ງ. ເຫັນບໍ່ 4 ຄູນ 2 ກໍອອກ 8. ດັ່ງນັ້ນເຮົາກໍເລີຍປ່ຽນໄດ້ວ່າ 8 ກຳລັງ 8 ຕົວນີ້ກໍຈະເທົ່າກັບລົບ 2i ແມ່ນບໍ່ ທັງໝົດຍົກກຳລັງ 4 ແຈກ 4 ຕົວນີ້ເຂົ້າໄປເນາະ ມັນກໍໄດ້ 8 ກຳລັງ 8 ເນາະ ຄູນໃຫ້ກັບລົບ 2 ເນາະ ແມ່ນບໍ່ ຍົກກຳລັງ 4 ຄູນໃຫ້ກັບ i ເນາະ ທັງໝົດຍົກກຳລັງ 4. ດັ່ງນັ້ນເຮົາກໍຈະໄດ້ວ່າ z ກຳລັງ 8 ຕົວນີ້ເທົ່າກັບ ສັງເກດວ່າ 8 ກຳລັງ 8 ເຮົາສາມາດຂຽນເປັນ 2 ກຳລັງ 3 ເນາະ ທັງໝົດຍົກກຳລັງ 8 ໄດ້. ດັ່ງນັ້ນຕົວນີ້ເຫັນບໍ່ ລົບເນາະ ຍົກກຳລັງຄູ່ມັນກໍອອກບວກເລີຍ ມັນເປັນສອງກຳລັງສີ່ເລີຍກໍໄດ້ເນາະ. ເຊັ່ນດຽວກັນກັບ i ກຳລັງສີ່ ແມ່ນບໍ່? ເຮົາຂຽນເປັນ i ກຳລັງສອງທັງໝົດກຳລັງສອງກໍໄດ້ ເພາະວ່າຈະໃຊ້ i ກຳລັງສອງເທົ່າກັບລົບໜຶ່ງນີ້ເຂົ້າມາແທນເນາະ. ດັ່ງນັ້ນເຮົາກໍເລີຍໄດ້ວ່າ ໂຕນີ້ຄູນກັນເນາະ 8 ຄູນ 3 ເນາະ 8 3 ກໍ 24 ກໍ2ກຳລັງ 24 ເນາະ ຄູນໃຫ້ກັບສອງກຳລັງສີ່ເນາະ i ກຳລັງສອງກໍອອກຢູ່ລົບໜຶ່ງແມ່ນບໍ່? ນັ້ນເຮົາກໍເລີຍໄດ້ວ່າມັນເປັນ2ຍົກກຳລັງ 28ໄປເລີຍ. ດັ່ງນັ້ນຂໍ້ນີ້ກໍເລີຍຕອບຂໍ້ ງ ເນາະ ຂໍ້ ງ ແມ່ນຂໍ້ທີ່ຖືກຕ້ອງ. ມີໃຜຕອບຖືກບໍ່? ໂອເຄເນາະ ສຳລັບຂໍ້ນີ້ເນາະ ແມ່ນບໍ່? ໃຜເຂົ້າມາຝາກທັກທາຍໄດ້ເດີ້. ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປເນາະ. ມາເບິ່ງຂໍ້ທີ 26 ເນາະ ໃຫ້ສົມຜົນເນາະ z ກຳລັງສອງເນາະ ບວກໃຫ້ກັບ 2z ເນາະ ບວກ 8 ນີ້ເທົ່າກັບ 0 ເນາະ. ຄ່າຂອງໂຕນີ້ແມ່ນໂມດູນເນາະ ໂມດູນຂອງ z ຫຼືວ່າຂະໜາດຂອງ z ໂຕນີ້ແມ່ນຂໍ້ໃດ? ສຳລັບຂະໜາດຂອງ z ເນາະ ຖ້າຈື່ສູດເນາະ ແມ່ນບໍ່? ຖ້າວ່າ z ນັ້ນຢູ່ໃນຮູບຮ່າງຂອງ a ບວກ bi ເນາະ ແມ່ນບໍ່? ຮູບຮ່າງຈຳນວນສົນປົກກະຕິ ເພິ່ນເວົ້າວ່າຂະໜາດຂອງ z ໂຕນີ້ເນາະ ແມ່ນບໍ່? ຈະເທົ່າກັບຮາກຂັ້ນສອງຂອງ a ກຳລັງສອງເນາະ ບວກ b ກຳລັງສອງ. ອັນນີ້ເປັນສູດເລີຍ. ດັ່ງນັ້ນກ່ອນອື່ນໝົດເຮົາຕ້ອງຫາກ່ອນວ່າ z ເນາະ ໂຕນີ້ ໃຈຜົນທີ່ເປັນໃຈຜົນຂອງສົມຜົນໂຕນີ້ ຢູ່ໃນຮູບຮ່າງຂອງ a ບວກ bi ນີ້ ແມ່ນເທົ່າໃດເນາະ. ດັ່ງນັ້ນຈາກສົມຜົນໂຕນີ້ z ເນາະ ກຳລັງສອງບວກໃຫ້ກັບ 2z ໂຕນີ້ບວກ 8 ນີ້ ເທົ່າກັບ 0 ນີ້ ຖ້າວ່າໃຜເບິ່ງອອກເນາະ ໃນຮູບຮ່າງເອກະຜົນກຳລັງສອງເນາະ ກໍຄືເຮົາສາມາດປ່ຽນໂຕນີ້ຫັ້ນນະ ໃຫ້ຢູ່ໃນຮູບຮ່າງຂອງ z ເນາະ ແມ່ນບໍ່? ສັງເກດວ່າໂຕນີ້ແມ່ນເລກສອງແມ່ນບໍ່ນະ z ນີ້ເປັນເຄື່ອງໝາຍບວກ ພ້ອມຂຽນບວກຕາມມັນເນາະ. ເຮົາເອົາໂຕນີ້ແຫຼະມາຫານສອງລົງເນາະ ແລ້ວທັງໝົດຍົກກຳລັງສອງ ແລ້ວລົບອອກເນາະ ແມ່ນບໍ່? ໂຕຫານສອງລົງນີ້ ທັງໝົດຍົກກຳລັງສອງ ແລ້ວກໍບວກ 8 ຄືນນະ ຈະເທົ່າກັບ 0. ອັນນີ້ໃຜບໍ່ເຊື່ອລອງໄລ່ຄືນເນາະ ແມ່ນບໍ່? ວ່າໂຕນີ້ມັນເທົ່າເກົ່າບໍ່ເນາະ? ເພາະວ່າໂຕນີ້ຖ້າໄປແຈກຕາມເອກະຜົນເນາະ a ບວກ b ທັງໝົດກຳລັງສອງ ມັນກໍຈະເທົ່າກ້ອນທາງກາງໂຕນີ້ ແຕ່ວ່າໂຕທີ່ເກີນມາແມ່ນ b ກຳລັງສອງໂຕນີ້ ເຮົາກໍເລີຍຕັດລົບກັນອອກໄດ້. ອັນນີ້ລອງໄປແຈກເບິ່ງເນາະ. ໂອເຄ ແຕ່ວ່າຖ້ານ້ອງໃດເບິ່ງຍັງຂໍ້ສົງໄສເນາະ ດຽວອາຈານຈະລອງແຈກໃຫ້ເບິ່ງເນາະ. ສັງເກດເຫັນວ່າເນາະ ໂຕນີ້ຫັ້ນນະ z ເນາະ ບວກໃຫ້ໂຕນີ້ມັນຫານກັນມັນອອກໜຶ່ງເນາະ ທັງໝົດຍົກກຳລັງສອງ ອັນນີ້ກໍເປັນໜຶ່ງກຳລັງສອງກໍອອກໜຶ່ງເນາະ ແມ່ນບໍ່? ບວກໃຫ້ກັບ 8. ຖ້າໃຜບໍ່ເຊື່ອລອງແຈກຄືນກໍໄດ້ເນາະ ຕາມເອກະຜົນເລີຍ. ເອກະຜົນເຮົາແມ່ນຫຍັງ? ແມ່ນບໍ່? a ເຫັນບໍ່? a ກຳລັງສອງ a ເຮົາແມ່ນຫຍັງ? ກໍແມ່ນ z ກຳລັງສອງບວກໃຫ້ກັບສອງຄູນໃຫ້ກັບ z ເນາະ ຄູນໃຫ້ກັບໜຶ່ງແມ່ນບໍ່? ແລ້ວກໍບວກໃຫ້ກັບໜຶ່ງກຳລັງສອງ ແລ້ວກໍລົບໜຶ່ງໂຕນີ້ອອກ ເຫັນບໍ່? ແລ້ວຈຶ່ງບວກ 8 ເນາະ ແມ່ນບໍ່? ສັງເກດເຫັນວ່າໜຶ່ງກັບໜຶ່ງໂຕນີ້ກໍຈະຕັດກັນ ເຫັນບໍ່? ມັນກໍຈະເຫຼືອໂຕນີ້ທີ່ເທົ່າໂຕທາງກາງໂຕນີ້ພໍດີ. ແມ່ນບໍ່? ດັ່ງນັ້ນມັນກໍເລີຍເທົ່າເກົ່າເນາະ. ໂອເຄ ດັ່ງນັ້ນໂຕນີ້ເຮົາກໍເລີຍໄດ້ໂຕນີ້ເທົ່າ 0 ເນາະ. ດັ່ງນັ້ນເຮົາກໍຈະໄດ້ວ່າ z ບວກໜຶ່ງເນາະ ໂຕນີ້ທັງໝົດຍົກກຳລັງສອງໂຕນີ້ ໄປໄລ່ໂຕນີ້ບວກລົບກັນເນາະ ມັນຈະໄດ້ຢູ່ເຈັດແມ່ນບໍ່? ເຈັດຍ້າຍໄປມັນຈະເປັນລົບ ເຮົາກໍໄປຖອນຮາກເນາະ ແມ່ນບໍ່? ຮາກຂັ້ນສອງຂອງລົບເຈັດ ແຕ່ວ່າຕົງນີ້ຕ້ອງໃສ່ບວກລົບ ແຕ່ວ່າບວກລົບຮາກຂັ້ນສອງຂອງລົບເຈັດໂຕນີ້ ຢ່າລືມວ່າເຮົາຈະສົມມຸດເນາະ ໃນຮູບຮ່າງຈຳນວນສົນວ່າ i ນີ້ຈະສົມມຸດເທົ່າກັບຮາກຂັ້ນສອງຂອງລົບໜຶ່ງເນາະ. ດັ່ງນັ້ນໂຕນີ້ມັນກໍເລີຍກາຍເປັນຮາກເຈັດເນາະ ຂອງ i ເພາະມັນເປັນລົບໜຶ່ງເນາະ ກໍເລີຍເປັນ i ເລີຍ. ດັ່ງນັ້ນເຮົາຈະໄດ້ z ນີ້ເທົ່າກັບ ລົບໜຶ່ງຍ້າຍມາເນາະ ແມ່ນບໍ່? ກໍເປັນບວກລົບຮາກຂັ້ນສອງຂອງເຈັດ i. ຂະໜາດຂອງ z ເນາະ ກໍເລີຍເທົ່າກັບ ສັງເກດເຫັນວ່າເນາະ ອັນນີ້ບໍ່ວ່າ a ເຫັນບໍ່ ກັບ b ນີ້ຈະເປັນບວກຫຼືລົບ ໄປເຂົ້າໃນນີ້ມັນກໍກາຍເປັນບວກສະເໝີ ຢາກໄລ່ອັນດຽວກໍໄດ້ເນາະ. ແຕ່ວ່າບາງຄົນຢາກໄລ່ໝົດສອງ ເພື່ອຄວາມຖືກຕ້ອງກໍໄດ້ຄືກັນເນາະ ລົບໜຶ່ງເນາະ ຍົກກຳລັງສອງ ບວກໃຫ້ກັບ ບວກລົບຮາກຂັ້ນສອງຂອງເຈັດເນາະ ແມ່ນບໍ່? ທັງໝົດຍົກກຳລັງສອງ ອີງຕາມສູດເລີຍເດີ້ a ກຳລັງສອງເນາະ ບວກ b ກຳລັງສອງເນາະ ໃສ່ຮາກພ້ອມ. ດັ່ງນັ້ນລົບໜຶ່ງກໍກາຍເປັນໜຶ່ງແມ່ນບໍ່? ບວກລົບເຈັດນີ້ກໍກາຍເປັນເຈັດເລີຍ ມັນກໍຈະໄດ້ຢູ່ຮາກຂັ້ນສອງຂອງແປດເນາະ. ຮາກຂັ້ນສອງຂອງແປດມັນປ່ຽນເປັນຫຍັງ? ສີ່ຄູນສອງໄດ້ແມ່ນບໍ່? ດັ່ງນັ້ນເຮົາກໍຈະໄດ້ວ່າ ຮາກ z ໂຕນີ້ຈຶ່ງເທົ່າກັບ ສີ່ກໍອອກຈາກຮາກໄດ້ ສອງຮາກສອງ ກໍຕອບຂໍ້ ຂ ໄປເນາະ. ຂໍ້ ຂ ແມ່ນຂໍ້ທີ່ຖືກຕ້ອງ. ເປັນແນວໃດ ມີໃຜຕອບຖືກເຂົ້າມາບໍ່? ສະບາຍດີເນາະ ສຳລັບຜູ້ທີ່ເຂົ້າມາເບິ່ງຍ້ອນຫຼັງຄືກັນເດີ. ໂອເຄເນາະ ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປເນາະ. ມາເບິ່ງຂໍ້ທີ 27 ເນາະ ບອກ ຄູສອນໂຮງຮຽນແຫ່ງໜຶ່ງເນາະ ສົນໃຈເນາະ ກ່ຽວກັບວ່າການຮຽນວິຊາຄະນິດສາດຂອງນັກຮຽນຕົນເອງເນາະ ຈຶ່ງສຸ່ມເອົານັກຮຽນນີ້ມາຢູ່ 100 ຄົນ. ພົບວ່າເຄິ່ງໜຶ່ງເນາະ ສັງເກດວ່າເຄິ່ງໜຶ່ງ ເຄິ່ງໜຶ່ງ ຖ້າວ່າເປັນອັດຕາສ່ວນອີ່ຫຼີ ມັນກໍຈະແມ່ນຫຍັງ? ກໍແມ່ນ 1 ສ່ວນ 2 ຫັ້ນແຫຼະເນາະ ແມ່ນບໍ່? 1 ສ່ວນ 2 ຖ້າໄປຫານອີ່ຫຼີກໍໝາຍເຖິງ 0.5 ໂອເຄບໍ່? ດັ່ງນັ້ນມັນຈຶ່ງເປັນເຄິ່ງໜຶ່ງເນາະ. ເພິ່ນເວົ້າວ່າ ເຄິ່ງໜຶ່ງໂຕນີ້ມັກຮຽນຄະນິດສາດເນາະ ເພິ່ນເວົ້າວ່າ ຫວ່າງປະເມີນຂອງນັກຮຽນເນາະ ທີ່ມັກຮຽນວິຊາຄະນິດສາດຂອງໂຮງຮຽນແຫ່ງນີ້ເນາະ ດ້ວຍລະດັບຄວາມເຊື່ອໝັ້ນເນາະ 95% ແມ່ນຂໍ້ໃດ? ອັນນີ້ເພິ່ນກໍໃຫ້ແຊັດໂຕນີ້ມາເນາະ ສອງອັນ. ດັ່ງນັ້ນ ໂຕນີ້ໃຫ້ຮູ້ຢ່າງໜຶ່ງເນາະ ໃນການຄິດໄລ່ເນາະ ມັນຈະມີສູດເນາະ ກໍຄືວ່າໂຕນີ້ແມ່ນຫວ່າງປະເມີນອັດຕາສ່ວນເນາະ ໃຫ້ຫວ່າງປະເມີນອັດຕາສ່ວນເນາະ ສູດທີ່ໃຊ້ໃນການຄິດໄລ່ ເວລາຈື່ສູດຈະຈື່ແບບນີ້ເນາະ P ເທົ່າກັບບວກລົບເນາະ Z ອັນຟາສ່ວນ 2 ຮາກຂັ້ນສອງຂອງ P ເນາະ ໂຕນີ້ 1 ລົບ P ເນາະ ສ່ວນໃຫ້ກັບ N. ເຮົາຈື່ສູດສ່ຳນີ້ ມັນຈະເບິ່ງງ່າຍເນາະ. ດັ່ງນັ້ນກ່ອນອື່ນໝົດ ເຫັນບໍ່ ສັງເກດ ມັນຈະມີຫຍັງແດ່? ໜຶ່ງ ກໍຄືມີ P ໂຕນີ້ ມີ P ກຸ່ມໂຕນີ້ P ກຸ່ມນີ້ແມ່ນເຂົາເອີ້ນຂອງກຸ່ມຕົວຢ່າງເນາະ ຂອງກຸ່ມທີ່ເຮົາສຸ່ມມາຫັ້ນແຫຼະ ເພາະມັນເປັນເຄິ່ງໜຶ່ງ ກໍໝາຍເຖິງ 0.5 ສ່ວນອັນຟາເນາະ ເພາະວ່າອັນຟານີ້ຕ້ອງຊອກມາກ່ອນ ເພື່ອໃຫ້ໄປຫາ Z ອັນຟາສ່ວນ 2 ແຕ່ທີ່ຈິງໂຈດເຂົາກໍໃຫ້ມາແລ້ວ ບໍ່ຢາກຫາກໍໄດ້ເນາະ. ກໍຈາກໂຕນີ້ 95% ນີ້ແຫຼະ 95% ໝາຍຄວາມວ່າເຮົາເບິ່ງແນວນີ້ວ່າມັນບໍ່ພໍເທົ່າໃດເນາະ ມັນຈຶ່ງຮອດ 100% ແປວ່າມັນບໍ່ພໍ 5% ຫັ້ນແຫຼະ ແມ່ນບໍ່? 5% ກໍໝາຍເຖິງ 5 ສ່ວນ 100 ກໍໝາຍເຖິງ 0.05 ເນາະ. ດັ່ງນັ້ນອັນຟາເທົ່າໂຕນີ້ ດັ່ງນັ້ນຖ້າມັນເປັນອັນຟາສ່ວນ 2 ເດ້ Z ອັນຟາສ່ວນ 2 ກໍຕ້ອງແມ່ນ Z ຂອງ 0.05 ນີ້ສ່ວນ 2 ເນາະ ມັນກໍອອກ 0.025 ເນາະ ແມ່ນບໍ່? ເຊິ່ງວ່າໂຈດກໍກຳນົດມາໃຫ້ແລ້ວ 1.96 ກໍແມ່ນໂຕນີ້ເລີຍ. ໂອເຄ ເມື່ອໄດ້ຢູ່ໃນຮູບຮ່າງແບບນີ້ເນາະ ແມ່ນບໍ່? ທີ່ເຫຼືອເຮົາແທນຕາມສູດເລີຍເນາະ ແມ່ນບໍ່? ເຮົາກໍຈະໄດ້ P ໂຕນີ້ເປັນຄ່າທີ່ເຮົາຕ້ອງການຊອກເນາະ ແມ່ນບໍ່? ສູດມັນກໍແມ່ນ P ກົບເນາະ ລົບໂຕນີ້ Z ອັນຟາສ່ວນ 2 ໂຕນີ້ ຕາມສູດເລີຍ ຮາກຂັ້ນສອງຂອງ P ນີ້ 1 ລົບ P ນັ້ນ ສ່ວນໃຫ້ກັບ N ໂຕນີ້ກໍ P ລົບໃຫ້ກັບ Z ອັນຟາສ່ວນ 2 P ກົບເນາະ 1 ລົບ P ກົບໂຕນີ້ ໃຫ້ກັບ N ຄືກັນ. ໂຕນີ້ຈະເປັນບວກເນາະ ແມ່ນບໍ່? ເຫັນບໍ່? ມັນຈະມີຟາກເບື້ອງບວກເບື້ອງລົບຊື່ໆ ສູດຄ້າຍກັນເນາະ. P ໂຕນີ້ຈະຢູ່ທາງກາງ. ທີ່ຈິງຂໍ້ໂຕນີ້ເຮົາບໍ່ຕ້ອງໄລ່ຫຍັງເລີຍເນາະ ໃນນີ້ເນາະ. ໜຶ່ງຄື P ໂຕນີ້ P ກົບໂຕນີ້ເຮົາກໍຫາມາແລ້ວເນາະ ແມ່ນບໍ່? ກໍແມ່ນເຄິ່ງໜຶ່ງ ກໍ 0.5 ແຫຼະ ລົບໃຫ້ກັບ ເຫັນບໍ່ Z ອັນຟາສ່ວນ 2 ໂຕນີ້ ທີ່ຈິງເຮົາບໍ່ຕ້ອງສົນເດີ ເຄື່ອງໝາຍລົບໂຕນີ້ເນາະ ເອົາແຕ່ຄ່າໂຕນີ້ມາກໍພໍ ກໍໝາຍເຖິງ 1.96 ຄູນໃຫ້ກັບຮາກຂັ້ນສອງຂອງໂຕນີ້ເນາະ ແມ່ນບໍ່? P 1 ລົບ P ນີ້ສ່ວນ N ໂຕນີ້ ທີ່ຈິງໂຈດກໍໃຫ້ມາແລ້ວເນາະ ແມ່ນໂຕນີ້ຫັ້ນແຫຼະ ມັນອອກຢູ່ 0.005 ເນາະ. ໂອເຄ ຟາກມື້ນີ້ກໍເຊັ່ນດຽວກັນ ກໍບວກໃຫ້ກັບ 1.96 ເນາະ ຄູນໃຫ້ກັບ 0.05 ໂຈດບອກມາແລ້ວ ທີ່ເຫຼືອໄປນັ່ງຄູນເລກໂຕນີ້ເນາະ ເຮົາກໍຈະໄດ້ຄຳຕອບແລ້ວ. ໂຕນີ້ຖ້າໄປຄູນອີ່ຫຼີເນາະ ແມ່ນບໍ່? ມັນກໍຈະໄດ້ຢູ່ 30 ເນາະ 45 ເປັນ 8 ເປັນ 4 ເປັນ 9 ໂຕນີ້ຫຼັງຈຸດເອົາຢູ່ສີ່ໂຕ 0.09 ເນາະ. P ໂຕນີ້ເນາະ ກໍແມ່ນ 0.05 ເນາະ ແມ່ນບໍ່? ບວກໃຫ້ກັບ 0.098 ຄືກັນ. ທີ່ເຫຼືອໄປໄລ່ບວກລົບກັນເນາະ ໂຕນີ້ເຮົາກໍໄປນັ່ງລົບ 0.5 ອອກມາເນາະ ມັນຈະໄດ້ຢູ່ 0.402 ໂຕນີ້ ນ້ອຍກວ່າ P ເນາະ. ໂຕນີ້ຄືກັນເນາະ ໄປບວກໂຕນີ້ກໍແມ່ນ 0.598. ດັ່ງນັ້ນຂໍ້ນີ້ເນາະ ແມ່ນບໍ່? ຂໍ້ທີ່ຖືກຕ້ອງໃນທີ່ນີ້ເນາະ ແມ່ນບໍ່? ກໍແມ່ນຂໍ້ ຄ ເນາະ. ໂຕນີ້ຫຼັກໆໂຈດຂໍ້ນີ້ກໍແມ່ນເວົ້າເລື່ອງການຄິດໄລ່ເນາະ ບວກລົບເລກປົກກະຕິ ແລະກະການຈື່ສູດ. ດັ່ງນັ້ນເຮົາຕ້ອງແມ່ນສູດໜ້ອຍໜຶ່ງເນາະ. ໂອເຄເນາະ ສຳລັບຂໍ້ນີ້ເນາະ ແມ່ນບໍ່? ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປເນາະ. ມາເບິ່ງຂໍ້ທີ 28 ເນາະ ແມ່ນບໍ່? ຮອບວຽນຂອງຕຳລາ fx ເທົ່າກັບ 3 ເນາະ ໂກດ px ສ່ວນ 2 ນີ້ເທົ່າກັບຂໍ້ໃດ? ອັນນີ້ຮູ້ກ່ອນວ່າຕຳລາຮອບວຽນເນາະ ແມ່ນບໍ່? ແມ່ນ fx ບວກ t ຕົວນີ້. ຖ້າວ່າມັນເທົ່າ fx ຄືເກົ່າເນາະ ຕົວນີ້ເນາະ ເຮົາຈະໄດ້ວ່າ t ນີ້ແມ່ນຮອບວຽນ. ດັ່ງນັ້ນຄວາມໝາຍກໍຄືວ່າ ເຈົ້າຊິແທນ x ບວກຫຍັງເນາະ ເຂົ້າໄປໃນໂກດຕົວນີ້ ມັນຈຶ່ງອອກຕົວເກົ່າ. ຄືເຮົາຮູ້ກັນວ່າເນາະ ຖ້າວ່າ fx ນີ້ເທົ່າກັບໂກດ x ຊື່ໆເນາະ ຕົວນີ້ ຈະໄດ້ວ່າ ຖ້າວ່າເຮົາແທນ x ດ້ວຍໃຫ້ກັບ 2p ຕົວນີ້ເຂົ້າໄປ ມັນຈະໄດ້ໂກດຕົວນີ້ x ບວກ 2p ນີ້ ເທົ່າກັບໂກດ x ຄືເກົ່າ ຫຼືເວົ້າງ່າຍໆກໍຄືມັນຈະເທົ່າກັບ fx ຄືເກົ່າ ຫຼືເວົ້າອີກຢ່າງໜຶ່ງວ່າ 2p ນະ ແມ່ນຮອບວຽນເນາະ ຂອງໂກດ x ຫັ້ນລະ. ດັ່ງນັ້ນ ຈາກທີ່ເຮົາຮູ້ນິຍາມເນາະ ຫຼືວ່າຮູ້ຮອບວຽນຂອງໂກດຕົວນີ້ໄປແລ້ວ ເຮົາກໍຈະມາຫາວ່າຊິແທນ x ດ້ວຍຫຍັງເນາະ ເພື່ອໃຫ້ຕົວນີ້ໃຫ້ມັນເປັນບວກ 2p ຄືເກົ່າ. ດັ່ງນັ້ນ ເຮົາກໍຕ້ອງມາຫາເນາະ ແມ່ນບໍ່? ກໍຄືຈາກ fx ນີ້ເທົ່າກັບ 3 ເນາະ ແມ່ນບໍ່? ໂກດຂອງ px ເນາະ ບວກ 2 ຕົວນີ້ ກໍຄືງ່າຍໆ ຄືເຮົາບວກ 2p ເຂົ້າໄປເລີຍຫັ້ນ ແລ້ວໄປດຶງເນາະ ດຶງສຳປະສິດຕົວນີ້ອອກມາ ເພື່ອຈະຮູ້ວ່າເຮົາຊິແທນ x ນີ້ດ້ວຍຫຍັງເຂົ້າໄປເນາະ ເວລາມັນໄປຄູນຮູບຮ່າງກັນແລ້ວ ມັນເຫຼືອ 2p ຕົວນີ້ຄືເກົ່າ. ກະເຮົາຈະດຶງ p ສ່ວນ 2 ຕົວນີ້ອອກມາ. ຖ້າດຶງ p ສ່ວນ 2 ຕົວນີ້ອອກຈາກ x ກໍເຫຼືອ x ຄືເກົ່າ. ຖ້າດຶງ p ສ່ວນ 2 ອອກຈາກຕົວນີ້ເນາະ ແມ່ນບໍ່? ຖ້າວ່າໃຜເບິ່ງບໍ່ອອກເນາະ ໃຫ້ຂຽນເປັນແບບນີ້ໄວ້ເລີຍ p ສ່ວນ 2 ນີ້ໄປຄູນໃຫ້ຕົວປີ້ນຂອງຕົວນີ້ເນາະ ກໍແມ່ນ 2 ສ່ວນ p ຄູນເພື່ອ ເວລາຄູນເຂົ້າແລ້ວ ຕົວນີ້ມັນຈະຕັດກັນເນາະ ມັນຈະເຫຼືອ 2p ພໍດີ. ດັ່ງນັ້ນເຮົາກໍຈະເຫັນວ່າ 3 ໂກດນະ ຂອງຕົວນີ້ p ສ່ວນ 2 ຕົວນີ້ p ກັບ p ນີ້ຕັດກັນ ຕົວນີ້ຄູນກັນກໍອອກຢູ່ 4 ເລີຍ. ເຫັນວ່າເນາະ ເຮົາກໍເລີຍໄດ້ວ່າ ແປວ່າເຮົາຈະແທນ x ດ້ວຍຫຍັງ? x ບວກ 4 ຕົວນີ້ ມັນຈະເຮັດໃຫ້ມັນເທົ່າ fx ຄືເກົ່າ. ດັ່ງນັ້ນຮອບວຽນ ດັ່ງນັ້ນເຮົາໄດ້ 4 ແມ່ນຮອບວຽນເນາະ ຂອງ fx ໄປເລີຍ. ຂໍ້ນີ້ເນາະ ແມ່ນບໍ່? ຂໍ້ທີ່ຖືກຕ້ອງກໍແມ່ນຂໍ້ທີ່ນີ້ເນາະ ຂໍ້ ຄ ເນາະ ຂໍ້ ຄ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບໄລຟ໌ໃນມື້ນີ້ກະໝົດພຽງເທົ່ານີ້ເນາະ. ຝາກກົດໄລ ກົດແຊເນາະ ກົດຕິດຕາມ ສົ່ງຕໍ່ຄລິບນີ້ໃຫ້ໝູ່ພ້ອມເນາະ. ຢ່າລືມເນາະ ໃຜສົນໃຈປຶ້ມລວມຄະນິດສາດເນາະ ຈົບຊັ້ນ ມ.4 ມ.7 ກະສອບຖາມເຂົ້າມາໄດ້. ສຳລັບໄລຟ໌ໃນມື້ນີ້ເນາະ ໝົດພຽງເທົ່ານີ້. ຂໍຂອບໃຈເນາະທີ່ຕິດຕາມເນາະ ຜູ້ທີ່ເຂົ້າມາເບິ່ງຍ້ອນຫຼັງກໍເຊັ່ນກັນ. ສຳລັບໄລຟ໌ມື້ນີ້ໄປກ່ອນເນາະ.